ສູ່ຜູ້ສູ່ຄົນ, ຍິນດີຕ້ອນຮັບພໍ່ແມ່ພີ່ນ້ອງເຂົ້າສູ່ຊ່ອງບ່າວຕົ້ນ Channel ເນາະ. ໃນຄລິບນີ້ບ່າວຕົ້ນກະຈະອອກມາຢາມບ້ານພີ່ນ້ອງໃນຊ່ວງເທດສະການສົງການ. ມື້ນີ້ກະຈະອອກມາສົມມາຄາລະວະແມ່ເນາະ, ເຊິ່ງວ່າເປັນຮີດຄອງປະເພນີລາວທີ່ວ່າເຮົາສືບທອດກັນມາແຕ່ບູຮານນະການເນາະ. ໃນຍາມບຸນປີໃໝ່ແບບນີ້ເນາະ ຈະສົ່ງມາສົມມາຄາລະວະຂໍບຸນຂໍຄຸນຈາກຜູ້ມີພະຄຸນເຮົາແຫຼະເນາະ ຫຼືວ່າຈາກບັນພະບຸລຸດເນາະ. ມື້ນີ້ບ່າວຕົ້ນກໍຢູ່ບ້ານສະຂຶ້ນພີ່ນ້ອງ, ຕອນນີ້ກໍເດີນທາງມາຮອດບ້ານແລ້ວ. ນີ້ຄືບັນຍາກາດງານບຸນເນາະ ມື້ສຸດທ້າຍພີ່ນ້ອງ, ງານບຸນປີໃໝ່. ມື້ນີ້ກໍຊິງຽບແດ່ ເພາະວ່າມາແຕ່ເຊົ້າ. ອັນນີ້ຄື ອັນນີ້ຄືບ້ານສະຂຶ້ນເໜືອເດີພີ່ນ້ອງເດີ, ທາງເຂົ້າບ້ານເດີພີ່ນ້ອງ. ຂັ້ນຕອນທຳອິດ ບ່າວຕົ້ນກໍຈະໄປຊວນເອົາເອື້ອຍກ່ອນເນາະ. ນີ້ຄືເຮືອນເອື້ອຍຂອງບ່າວຕົ້ນເນາະພີ່ນ້ອງ, ຫາກະສ້າງແລ້ວໃໝ່ໆ. ເຈົ້າເຮັດງານຫຍັງ? ເອົາ ລະມາຫານັ້ນ ຊື້ອະໄລ ນ້ຳອົບ ນ້ຳຫອມ. ຮ້ານມິນິມາດ. ເຮົາກໍມາແວ່ຊື້ນ້ຳຫອມກ່ອນ. ຊື້ນ້ຳຫອມໄປໃສ່ນ້ຳອົບ. ອັນເທົ່າໃດນະປິ? ຂາຍເປັນອັນບໍ່? ເຮົາຈະເດີນທາງໄປເຮືອນຕໍ່ບາດນີ້. ເອົາ ໄປເຮັດຫຍັງນະ? ງານດອງ ເຮັດບຸນ. ງານ ອັນນີ້ກໍມາກຽມນ້ຳຢາ ນ້ຳຫອມ. ຂ້າງເຮືອນເພິ່ນມີງານດອງເນາະ ສຽງເພິ່ນກໍຖືກ. ເຫັນໝໍນີ້ແລ້ວ ມາເສກຕອນນັ້ນ ເບິ່ງໝໍລຳນີ້ ຊ່ອຍເຂົາເຈົ້າໄດ້